ກຸ້ມກັບປ້າເອົາຜົວໃໝ່ເນາະພີ່ນ້ອງເອີຍ. ເອົາໂລດ ເບິ່ງເມຍນ້ອຍນັ່ງຖ້າ. ເຕີມນ້ຳມັນແລ້ວທຸກຄົນເນາະ ຍັງບໍ່ທັນຮອດ ຮອດແລ້ວບໍ່ເຄິ່ງທາງ? ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າມື້ນີ້ເນາະ ຊ່ອງພູລະດາສາວລາວ. ມື້ນີ້ສາວດາຊິໄປແຂວງສະຫວັນນະເຂດເນາະທຸກຄົນນະ ໄປກັບບ່າວຄຳຫຼ້າສອງຄົນເນາະ ລົດຈັກໄປ ໄປສະຫວັນເນາະ ຂີ່ລົດຈັກ ໄປ ໄປເດີພີ່ນ້ອງ ໄປກັບບ່າວຄຳຫຼ້າ ເພິ່ນຊິໄປອົບຮົມເນາະທຸກຄົນ ວຽກເພິ່ນ ເພື່ອຊິຮອດນີ້ກະຈັກກິໂລເຮີ້ຍ? ຮະ? 200 ປາຍ 200 ປາຍກິໂລເດ້ທຸກຄົນ ວ່າແລ້ວກໍມາເບິ່ງ ໄປ ໄປ. ໄປເບິ່ງນຳກັນວ່າເຮົາຊິຮອດຈັກໂມງເນາະ ໂອ້ຍ ກໍໄກຢູ່ ເດີນທາງແລ້ວກໍບໍ່ສະບາຍ. ອອກມາຮອດທາງດຳເລີຍທຸກຄົນເນາະ ເດີນທາງຍາວໆເລີຍ ແດດເໜືອ. ແວ່ໃສ່ນ້ຳມັນລົດທຸກຄົນ ໄດ້ບໍ່? ເຕັມກະຖັງ ເຂັມຂຶ້ນມັນເພ. ແວ່ເຕີມນ້ຳມັນແລ້ວທຸກຄົນເນາະ ຍັງບໍ່ທັນຮອດ ຮອດແລ້ວບໍ່ເຄິ່ງທາງ? ບໍ່ທັນຮອດ ຍັງຢູ່ ກໍໄປອີກທຸກຄົນເອີຍ ບໍ່ເຄີຍຂີ່ລົດຈັກມາຈັກເທື່ອເລີຍນີ້ ຄັ້ງແລກໃນຊີວິດໄດ້ຂີ່ລົດຈັກມາສະຫວັນນະເຂດນີ້ທຸກຄົນ. ຮ້ອນແດດ ໄປຕໍ່ ທີ່ເຮົາກໍມາຮອດຫຼັກ 35 ແລ້ວຈ້າທຸກຄົນ ມາແວ່ປ້ຳ ປຕທ ກ່ອນ ເມື່ອຍແຮງເນາະ ເພາະມັນໄກ ມາຫາ ໂອ້ຍ ເມື່ອຍເດ້ພີ່ນ້ອງເອີຍ ນີ້ຊິແວ່ກ່ອນນະ ເຊົາເມື່ອຍກ່ອນ ເມື່ອຍແຮງ ຄຳຫຼ້າໄປສັ່ງຊາຂຽວມາໃຫ້ກິນ ເມື່ອຍແຮງເນາະ ແວ່ຫານ້ຳກ່ອນ ເອົາເມຍມາລ້ຽງ ລ້ຽງເມຍກຸ້ມຢູ່ບໍ່ນີ້? ໂອ້ຍ ຍາກ ລ້ຽງຄືລ້ຽງເປັດ ມັນນີ້ ແລງຊິພາເມຍນອນໃສ? ນອນນຳແຄມທາງແຫຼະ ປະຢັດງົບ. ເບິ່ງແດ່ເດີພີ່ນ້ອງ ຊິລ້ຽງເມຍກຸ້ມຢູ່ບໍ່? ພາເມຍມາຕັ້ງໄກນີ້ ຂີ່ລົດຈັກຕັ້ງ 200 ກິໂລ ເມື່ອຍແຮງ ຕອນນີ້ນັ່ງພັກກ່ອນເນາະ ໄປບໍ່ໄຫວ. ຜ່ານຈັກສອບ? ຈືດໆເລີຍພີ່ນ້ອງ ເມື່ອຍແຮງເນາະ ນັ່ງລົດຈັກເນາະ ຄວາມມັນໄກນີ້ກໍບໍ່ທັນຮອດ ເຫຼືອອີກ 40 ກິໂລພຸ້ນແຫຼະຊິຮອດນະ ປາດໂທ້ ຄົນຂັບລົດ ພາເມຍມາ ໂອ້ຍ. ແວ່ເຕີມນ້ຳມັນຮອບທີສອງທຸກຄົນ ເຕີມນ້ຳມັນສອງຮອບຈຶ່ງຊິຮອດ. ຈົນຂາລອຍ. ໂຮງຮຽນອີ່ຫຍັງເຂົາເອີ້ນ ໂຮງຮຽນກະບອງບໍ່? ຕອນນີ້ເຮົາກໍເຂົ້າມາຮອດແລ້ວເນາະ ບໍ່ຮູ້ວ່າຜົວຊິພາໄປພັກຢູ່ໃສ. ເຂົ້າມາຮອດຢູ່ສະຫວັນ ເຮືອນເອື້ອຍ ຮອດແລ້ວ ມາແວ່ເຮືອນເອື້ອຍແລ້ວ. ສະບາຍດີ ສະບາຍດີ. ຖືອີກແລ້ວ ນີ້ມາຮອດເຮືອນເອື້ອຍແລ້ວ. ຊິຮອດ 5 ເດືອນແລ້ວ. ປ້າ ມາຕັ້ງແຕ່ຮອດໄວຈັ່ງໃດ 2 ໂມງ. 2 ໂມງແລ້ວ. ຕອນນີ້ຈັກໂມງແລ້ວ? 5 ໂມງ. ໂອ້ຍ ຄັນຂ້ອຍຂີ່ຜູ້ດຽວກໍຮອດແຕ່ເຫິງ. ມາຮອດເຮືອນນ້ອງແລ້ວ. ບັນຍາກາດຢູ່ນີ້ຫັ້ນເຢັນສະບາຍເນາະ. ເຮົາມາຮອດເຮືອນເອື້ອຍນ້ອງແລ້ວນີ້ແຫຼະເນາະ ແຕ່ວ່າກໍຄ່ຳເຕີບ ຮອດປະມານ 5 ໂມງກວ່າແລ້ວຕອນນີ້ເນາະທຸກຄົນ. ອອກມາຕັ້ງແຕ່ເມືອງລະຄອນເພັງຫັ້ນ ຕັ້ງແຕ່ 2 ໂມງເນາະ ກໍຮອດຄ່ຳເຕີບຢູ່ ເພາະວ່າຂີ່ລົດບໍ່ໄດ້ໄວ ມັນເມື່ອຍ ແລ້ວກໍນັ່ງພັກຈັກຄາວເນາະ. ບ່າວຄຳຫຼ້າເພິ່ນກໍຍັງລົງໄປໄຮ່ນາພຸ້ນ ມາຮອດ ອັນນີ້ສະບາຍ ເຮົາກໍມາຮອດເຮືອນນ້ອງເປັນທີ່ຮຽບຮ້ອຍ ສາດາກໍພັກຜ່ອນອາບນ້ຳແລ້ວເປັນທີ່ຮຽບຮ້ອຍນະ. ບາດນີ້ຜົວຊິມາເຮັດຫຍັງສູ່ກິນນີ້? ເຮັດຫຍັງ? ປີ້ງຂຽດຕະປາດ. ຄວາມ ເມຍນ້ອຍເຄີຍກິນຂຽດຕະປາດບໍ່ເນາະພີ່ນ້ອງ? ຊິປ່ຽນປີ້ງໃຫ້ຂ້ອຍກິນ. ອໍ ເມຍນ້ອຍຢູ່ສະຫວັນກິນແຕ່ຂຽດຕະປາດເດີ. ມາອາກາດມັນຮ້ອນນະ ສາດາກໍພັກຜ່ອນ ກໍໄປຫາອາບນ້ຳອາບໃນ ລ້າງໜ້າລ້າງຕາແລ້ວ ວ່າຊິໃຫ້ເພິ່ນປີ້ງປາໃຫ້ກິນ ຈັກເພິ່ນເຮັດແລ້ວຫຼືບໍ່? ປີ້ງແລ້ວບໍ່? ປີ້ງແລ້ວ. ລາວວ່າປີ້ງແລ້ວຊິສຸກແລ້ວ ລາວວ່າ. ນີ້ ຕອນນີ້ສາດາກໍຢູ່ສະຫວັນນະເຂດເນາະ ຢູ່ແຂວງສະຫວັນ. ແຮງອີ່ຫຼີຄວາມໄກເນາະ ຢາກ 200 ກິໂລກວ່າກິໂລພຸ້ນແຫຼະ ແຕ່ວ່າບໍ່ຄ່ອຍໄດ້ຖ່າຍມາຫຼາຍປານໃດ ມັນບໍ່ສະດວກທຸກຄົນ ແດດກໍແດດ ຮ້ອນກໍຮ້ອນເນາະ ຖ່າຍເອົາເປັນໄລຍະມາ ບໍ່ຫຼາຍ. ກໍມາພັກຢູ່ເຮືອນນ້ອງສາວ ທີ່ໄດ້ມານີ້ແມ່ນ ສາດານີ້ມາກັບບ່າວຄຳຫຼ້າ ເພາະວ່າບ່າວຄຳຫຼ້າຖືກມາອົບຮົມຢູ່ແຂວງສະຫວັນນະເຂດເນາະທຸກຄົນເນາະ. ຫຼາຍໆຄົນຖາມບ່າວຄຳຫຼ້າໄປໃສ ບ່າວຄຳຫຼ້າຫັ້ນເຮັດວຽກເຮັດງານຢູ່ໂຮງໝໍນະທຸກຄົນ ລາວເປັນໝໍເນາະ ເພິ່ນເຮັດວຽກ ເພິ່ນບໍ່ຄ່ອຍມີເວລາໄດ້ໄປໃສມາໃສກັບສາວດາດອກ ເພິ່ນຢູ່ແຕ່ກັບສາວແພດຢູ່ໂຮງໝໍ. ທີ່ວ່າໄດ້ມານຳກັນມື້ນີ້ ເພິ່ນຂຶ້ນມາອົບຮົມມາວຽກຕ່າງແຂວງເນາະ ສາວດາກໍເລີຍຢາກມາຫຼິ້ນມາເບິ່ງ ບໍ່ເຄີຍມາ ສາວດາກໍເລີຍມານຳເພິ່ນ. ຢາກມາເບິ່ງເມຍນ້ອຍ ຍ່າງໃຫຍ່ເນາະ. ຢູ່ໃສລະເມຍນ້ອຍ ໂທມາໂລດ. ເອົາໄປຫາມາເອົາແຮະ ກິນຄ້ອນມື້ແລງ. ນະພີ່ນ້ອງ ແມ່ເຖົ້າຖາມວ່າເມຍຊິໄປນຳ ຊິລ້ຽງເມຍກຸ້ມຢູ່ບໍ່ ບໍ່ປາກ ຍິ້ມເສີຍ ຈັກຊິລ້ຽງກຸ້ມຈັກບໍ່. ມັນຊິຍາກຫຍັງ ກໍລ້ຽງເປັດລ້ຽງໄກ່ແຫຼະເນາະ. ລ້ຽງກໍປາເອົາຜົວໃໝ່ເນາະພີ່ນ້ອງເອີຍ. ເອົາໂລດ ເບິ່ງເມຍນ້ອຍນັ່ງຖ້າເປັນຊິໄດ້ເອົາ. ເອົາ ຈັກຊິຢູ່ຈັ່ງໃດກິນຈັ່ງໃດເນາະ ເບິ່ງກັນຕໍ່ໄປນີ້ ຢູ່ນີ້ອາທິດໜຶ່ງພຸ້ນເດີພີ່ນ້ອງເນາະ ຈັກຊິກິນຢູ່ຈັ່ງໃດ ຢູ່ໄປໄຄແນ່ ແຕ່ວ່າມາພັກເຮືອນຢູ່ນ້ອງເພິ່ນ ເພິ່ນກະໃຫ້ຢູ່ໃຫ້ນອນຢູ່ເຮືອນເພິ່ນນີ້ແຫຼະ ແຕ່ວ່າອາຫານການກິນເຮົາກໍໄປຫາຊື້ມາເຮັດກິນນີ້ແຫຼະ ຊ່ອຍກັນ. ອີກແລ້ວ ປີ້ງປາ ຮ້ອນແຮງຈົນຖອດເສື້ອບາດນີ້. ນີ້ຖ້າແຕ່ອ້າຍມາແລ້ວຈັ່ງກິນເຂົ້າ. ຈົນອ້າຍລາວເຂົ້າມາ. ມາເບິ່ງປີ້ງປາ ຜົວປີ້ງນີ້ ໂອ້ ສຸກແລ້ວບໍ່ນີ້? ປາ ໂຕບັກໃຫຍ່ມັນເລີຍພີ່ນ້ອງເອີຍ. ປີ້ງປາສຸກມາອອກ ຂ້ອຍຊິຕຳແຈ່ວບາດນີ້ ຕຳແຈ່ວ ຕົ້ມນ້ຳຕານກ່ອນ ເພາະວ່າເຮົາຊິເຮັດແຈ່ວໝາກຖົ່ວດິນ ທຸກຄົນ ໝາກຖົ່ວດິນເຮົາຊື້ມາແລ້ວວານນີ້ເນາະ ເຮົາຊິມາຕົ້ມນ້ຳຕານເຮັດແຈ່ວ. ປ້າກໍຊິມາຕົ້ມນ້ຳຕານເຮັດແຈ່ວເນາະ ເຮັດແຈ່ວຫວານເອົາ. ຊິມາຊອຍຜັກຫອມຕຽມໃສ່ແຈ່ວນະທຸກຄົນເນາະ. ມີໝາກນາວ ມີຫຍັງກໍພໍ ຂາດແຕ່ຜັກຫອມປອກບໍ່ມີ ລືມບອກເຈົ້າ. ນີ້ໝາກນາວ ເອົາຫວານໆ ສົ້ມໆ ເອົາ. ໃສ່ເຜັດຫຼາຍກໍບໍ່ແຊບດອກພີ່ນ້ອງ. ແລ້ວວ່າແມ່ອູຊິລົງມາ ມາບໍ່? ລົງມາຢູ່ບໍ່? ມາແລ້ວ ວ່າມື້ໃດຊິມາ ບໍ່ສົ່ງນະ. ເອົານ້ຳໃສ່ກ່ອນ ນ້ຳຕານ. ມາບໍ່ໄດ້ ມາຍັງ ຍາມຍັງຮອດ ລອຍໂທຫາ. ໃສ່ຜັກຫອມລົງໄປ. ຖາມວ່າຊິລົງມາວັນທີ 11 ວ່າບໍ່ໄດ້ບິດຫຍັງວ່າ. ແຈ່ວເຮົາກໍຮຽບຮ້ອຍພຸ້ນເອີຍ ທ່ານປານະ ຜັກຫຍ້າເຮົາຄົບຮຽບຮ້ອຍເດ້. ຮຽບຮ້ອຍແລ້ວ ຕຽມກິນ. ປີ້ງປາ ປາໂຕໃຫຍ່ຄັກພີ່ນ້ອງເອີຍ ມາກິນເຂົ້າແລງນຳກັນ ແລ້ວລະ. ໃຫ້ເອົາມືຕັ້ງໄປ. ກິນເຂົ້າແລງນຳກັນພຸ້ນ ປາໂຕໃຫຍ່ແຮງເນາະ ພຸ້ນ. ກິນເຂົ້າຍາມມື້ແລງ. ເຂົ້າຄື ເຂົາເຈົ້າທ່ຽວດູຢູ່. ເພື່ອນເຂົາຢູ່ເດີ ກິນໜ້າ. ເພິ່ນບໍ່ ຈັກແນວໃດແຈ່ວກໍບໍ່ແຊບ ເຮັດເອງຕີເອງເດ້. ໄປເລີຍນະ ບໍ່ ຄືໄກ່ໂພດ ມືຍຸບລົງ. ເພື່ອຜູ້ໃດພໍໂຕຊິມາ ມັນຕົວະອີກແລ້ວ. ມັນໜຶ່ງຊາວສາມ ຄືບໍ່ລອດຕົວະອີກແລ້ວ. ຈາງເດີ ຈາງ ຄືບໍ່ແຊບ. ມາ ມາໄປອາບນ້ຳ ໄປສົ່ງເທີ. ເບິ່ງຫຍັງ? ຫົວມັນຮ້ອນ. ມັນຮ້ອນຄືກັນ. ມັນຮ້ອນ. ມັນບໍ່ໄດ້ເປີດແອເບິ່ງພຸ້ນ. ໄຟຢູ່ ໄຟບໍ່ດັບເນາະ ມື້ຄືນໄຟດັບອີກ. ເອົາໄວ້ລະລູກ. ຢູ່ເຮືອນເນາະ ໄຟດັບ ຫຼືວ່າໃສ່ຜັກຫອມເນາະ. ຮະ? ປົກກະຕິມັນໃສ່ຜັກຫອມປອມພຸ້ນແລ້ວ ມັນບໍ່ມີ. ປະມານ ເຮົາເລີກບອກເພິ່ນຊື້ເນາະ ບັກຖົ່ວເຮົາຍັງເລີກ. ຜັກຫອມປອມ ເຂົາມາແຕ່ຜັກບົວ. ອາບນ້ຳບໍ່? ໄປ ພໍ່ອາບໃຫ້ໄປ ເອົາບໍ່? ຍາຍເຊົ້າເລີຍບໍ່? ໂອ້ຍ ກິນໜ້ອຍແທ້. ເຮົາຍັງຢາກ ປານິນກິນບໍ່ໄດ້ຫຼາຍ. ປານິນ ປານິນສຸກ. ມັນສຸກຕົວໃຫຍ່ ກິນບໍ່ຫຼາຍປານິນ. ອາບນ້ຳບໍ່? ບໍ່ອາບນະ ອາບບໍ່? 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 ອາບໃນຕຸກບໍ່? ບໍ່. ຫຶ? ເຊົ້າແລ້ວ. ຄືເຊົ້າໄວ້. ໂອ້ຍ. ກິນແຕ່ຄ່ຳ. ເຮັດຫາກິນຫຼາຍເທື່ອ. ເຫັນຫັ້ນແຫຼະ. ແຈ່ວຜິດສູດພີ່ນ້ອງມື້ນີ້ ບໍ່ແຊບປານໃດ ແຕ່ກໍກິນເຮັດເອງ ແຊບເອງ. ແຈ່ວບໍ່ມີໝາກນາວເນາະ. ບໍ່ສົ້ມ. ຫຼືບໍ່ໄດ້ໃສ່ໝາກນາວ? ໃສ່ ບໍ່ສົ້ມ. ຄັນສົ້ມໆ ຫວານໆ ມັນບໍ່ແຊບ ຫອມ ມັນບໍ່ຫອມຜັກຫອມອີກ ມັນບໍ່ມີຜັກຫອມ. ເປັນຫຍັງ ຖາມຫຍັງ ເພາະຫຍັງ? ອ້າວ ຂ້ອຍວ່າມັນມີ ຂ້ອຍລືມເນາະ ໄປເບິ່ງມີແຕ່ຜັກບົວ. ເຂົາເສີມປູນລະຄິວ. ມັນແກ່ເນາະ. ບໍ່ ເຂົາເສີມມັນຄິວ ເຂົາເສີມອັນເລືອດ. ມັນຄືບໍ່ລະລາຍ. ເຂົາເສີມ ເກືອໄວ້ ເສີມວຽກ. ປານິນຄືບໍ່ລະລາຍ. ບໍ່ໄດ້ສະຕຸກບໍ່ມາບຸ. ມັນວ່າດຶງສາຍໄຟອີກສອງມື້. ພໍດີງົວຫຼາຍ ພໍດີງົວຫຼາຍ.